າຍຂອງທາງເຈົ້າພາບທັງສອງກັບສອງຝ່າຍ ທ່ານທີ່ກ່າວມາສູ່ທາງເວທີເນາະ. ເອົາ ບັດນີ້ເຖິງເວລານາທີນັກດົນຕີ ພໍ້ກັນອີກແລ້ວເນາະ ງານໃດກໍບໍ່ຫຼໍ່ເນາະ. ຂອບ ສະບາຍດີ ສະບາຍດີ. ຂໍສະເໜີຄວາມນັບຖືເຈົ້າພາບໃນເວລາມະຫາມຸງຄຸນໃນຄ່ຳຄືນນີ້ ແຕ່ຂ້າພະເຈົ້າສະເຫຼີມໄຊ ສະບາຍດີ ຂໍອະນຸຍາດຕາງໜ້າເຈົ້າພາບທັງສອງດ້ານສອງຝ່າຍນະ ຂໍສະເໜີເປັນມິດສະຫາຍ ຍາດຕິພີ່ນ້ອງ ຕະຫຼອດຮອດລູກຫຼານໝູ່ເພື່ອນ ຂອງຄູ່ບ່າວສາວທີ່ໄດ້ເສຍສະຫຼະເວລາມາຮ່ວມຢູ່ໃນງານ. ການມາຮ່ວມຂອງແຕ່ລະທ່ານກໍໄດ້ນຳເອົາຄວາມອົບອຸ່ນ ຄວາມສະໜິດສະໜົມ ຄວາມຮັກແພງ ມາຍັງພວກຂ້າພະເຈົ້າ ກໍຄືຄູ່ບ່າວສາວເນາະ ແລະ ໄດ້ຂອບພະຄຸນໃຈຫຼາຍໆທີ່ບັນດາພາກສ່ວນຕ່າງໆທີ່ໄດ້ ຂໍສະແດງຄວາມຕົບມືຊົມເຊີຍດັງໆ ເພື່ອປະສົບຄວາມສຳເລັດສົມຫວັງທຸກປະການ. ຈົ່ງໃຫ້ຄູ່ບ່າວສາວ ຈົ່ງໃຫ້ມີຄວາມສາມັກຄີຮັກແພງ ເປັນຜົວທິບເມຍແກ້ວ ເປັນຜົວຮັ່ງເມຍມີ ແລະ ເປັນຜົວດຽວເມຍດຽວເດີ ຕະຫຼອດການເລີຍເນາະ. ກໍຮ່ວມຮັບປະທານອາຫານ ເພື່ອວ່າເປັນສິລິມຸງຄຸນໃຫ້ແກ່ຄູ່ບ່າວສາວທັງສອງເນາະ. ຖ້າວ່າມີສິ່ງໃດຜິດພາດເນາະ ເຈົ້າຂໍໂທດຂໍອະໄພນຳດ້ວຍເນາະ. ໜ້ອຍຊິບໍ່ເຫັນຄົນເຮົາ ຄົນງາມນີ້. ຂໍຂອບໃຈ. ແຊບຢູ່ບໍ່ເອີຍ? ຮ້ານເຮົາກໍແຊບ ແຊບບໍ່ແຊບ ແຊບ ແຊບ ແຊບໄປຫຼາຍ. ຂອບຄຸນວ່າ ຜູ້ຊິໄດ້ ຂໍຂອບໃຈເຈົ້າທີ່ປະທານ ທຸກພາກສ່ວນທີ່ໄດ້ເຂົ້າຮ່ວມໃນງານສິລິມຸງຄຸນໃນມື້ນີ້ ກໍຂອບຄຸນເຊັ່ນດຽວກັນເດີເນາະ ໂດຍສະເພາະເຈົ້າພາບທັງສອງຝ່າຍ ພໍ່ເຖົ້າແມ່ເຖົ້າ ຜູ້ມີຍາດ ຄອບຄົວ ລູກຫຼານຂອງເຮົາ.